ປູກວານນີ້ໄດ້ກິນໝາກມື້ນີ້ເລີຍ ໄວແທ້ວະ. ນ້ອງສາຍຟ້ານີ້ພີ່ນ້ອງເອີຍເນາະ. ອັນນີ້ມັນຫຍັງຄືເອົາເພິ່ງປົກໄວ້ອະ? ຜັກບົ້ງບໍ່? ພີ່ນ້ອງເອີຍ ທາງນ້ອງສາຍຟ້າເພິ່ນພາເບິ່ງສວນຜັກເພິ່ນ ພີ່ນ້ອງເອີຍ. ນີ້ ອອກບໍ່ໄດ້ໃດເນາະ. ຍັງອັນນີ້ ນີ້ ນີ້ເບິ່ງ ອັນນີ້ຜັກ ຜັກຫຍັງນີ້ນະ? ນີ້ເດ້ ຜັກຊີ ແລ້ວກໍບັກ ອັນນີ້ຜັກດອກ ອັນນີ້ຜັກກາດດອກ. ໃຫ້ບັກແຕງປູກໄປຊັ້ນບໍ່ຊະ? ທຳມະດາວ່າເອົາດິນຖົມນຳ ໄດ້ກິນໄວດີເນາະ. ປູກວານນີ້ ມື້ນີ້ໄດ້ປີ້ກິນແຫຼະ. ໂອ້ ຄັກອີ່ຫຼີ ນ້ອງສາຍຟ້ານີ້. ມະເຂືອເດ້ຊະ. ນີ້ ໃຊ່ເນາະ. ນີ້ ຕົວນີ້ຍັງບໍ່ໄດ້ມີຫຍັງບໍ່ນີ້? ຍັງ ຍັງບໍ່ໄດ້ປູກຫຍັງຕົວນີ້ເນາະ. ຍັງບໍ່ໄດ້ປູກຫຍັງຕົວນີ້. ນີ້ ດູຫອມປ້ອມ ຜັກບົວອັນນັ້ນເດ້ນີ້ເນາະ. ເຮັດຫອມປ້ອມນີ້. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ທີ່ບ້ານນ້ອງສາຍຟ້າ ພີ່ນ້ອງເອີຍ. ບໍ່ໄດ້ມາດົນເຕີບເນາະ ມາອີກບາດນີ້ເກືອບແລ້ວ ພີ່ນ້ອງເອີຍ. ປາໂທ້ເນາະ ທາງພໍ່ຊ່າງເພິ່ນກໍ່ຂຶ້ນຈຳເບິດແລ້ວບາດນີ້. ເບິ່ງນີ້ຄືຊິຍັງເຫຼືອແຕ່ເທພື້ນກັບໂບກ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ເດີນທາງຂຶ້ນມາທາງບ້ານນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍເນາະ. ແວະມາຫຼິ້ນນຳເພິ່ນຄືເກົ່າແລ້ວແຫຼະ ມື້ນີ້ກໍໄດ້ເນາະ. ຢູ່ບໍ່ເນາະ ນ້ອງສາຍຟ້ານີ້ເນາະ. ໂອ້ ເຂົ້າເພິ່ນເອົາມາວາງໄວ້ນີ້ແຫຼະເນາະ. ສະບາຍດີນ້ອງສາຍຟ້າ. ໂຕກິນຫຍັງນະເຮີ້ຍ? ກິນໝາກແຕງບໍ່? ໝາກແຕງ. ໂອ້ ພໍ່ຊ່າງກຳລັງໂບະ ຊິໂບກບໍ່ບາດນີ້? ແມ່ນ ສະບາຍດີເດີ. ໂດຍ ຫາກໍແລ້ວຊຸດໜຶ່ງ ຫາກໍເບິດສອບໜຶ່ງ ມາຢືນຄຸມຊ່າງຢູ່ບໍ່ຈິດກໍໄດ້. ມາມື້ດຽວຄຸມຊ່າງເລີຍ. ລະວັງອັນວ່າປູນໄງ່ຄືນຫຼັງເດີ. ໂອ້ ໃຄດອກ ອາກາດກໍບໍ່ຮ້ອນປານໃດ. ແມ່ນ ບໍ່ຮ້ອນ. ພໍດີ ພໍດີອັນເຮັດເນາະ. ເຮັດມ່ວນບໍ່? ຮະ ຈັບ ບໍ່ຈັບກໍໄດ້ດອກເນາະ. FC ເພິ່ນຢາກເບິ່ງເຈົ້າ ຜູ້ເພິ່ນຢາກເບິ່ງຂ້ອຍເນາະ. ວ່າຊິມາຈັບກ້ອງໃຫ້ກັນບັດນີ້. ເອົ້າ ອີ່ຫຼີໄດ໋ພີ່ນ້ອງເອີຍເນາະ. FC ເພິ່ນຢາກເບິ່ງນ້ອງສາຍຟ້າພຸ້ນ. ຫິວນ້ຳມາເຈົ້າ. ເອົານີ້ ບ່າວຊື້ຂະໜົມມາຕ້ອນ. ປັນກັນກິນເດີ. ໄດ້ກິນເຂົ້າ ໄດ້ກິນໝາກແຕງຖ້າບໍ່? 3 ໂມງຈະກິນ 3 ໂມງຈະກິນ. ແຕ່ວ່າຈະກິນເຂົ້າເລີຍ. ກິນແຫຼະ. ໂອ້ຍ ດີແລ້ວ ຈະບໍ່ແອບຊ່າງຕິ ແອບຂ້ອຍ. ຈະບໍ່ແອບຊ່າງ. ເຂົາບອກໃຫ້ໜຶ້ງເຂົ້າແລ້ວ ເອົາເຂົ້າເຢັນລົງລຸ່ມເດີ ເອົາເຂົ້າສານຂຶ້ນເທິງບາດ. ໂອ້ໂທ້ ໄດ້ຫຼາຍດີເນາະ ຂອງຕ້ອນບໍ່ນີ້ນະ. ໂອ້ໂທ້ ໄດ້ກິນນ້ອງສາຍຟ້າ. ພີ່ນ້ອງເອີຍ ໄວ້ ໄວ້ເດ້ ດີແລ້ວ. ພີ່ນ້ອງເອີຍ ບໍ່ມີຫຍັງເດ້ ມີແຕ່ຂອງຝາກຂອງຕ້ອນເລັກໆນ້ອຍໆ. ຈະມາແຕ່ມືເນາະ. ແລ້ວມາເຮັດວຽກເມື່ອຍພໍໄດ້ກິນ. ວ່າແຕ່ສາຍຟ້ານ້ອຍເນາະ ສາຍຟ້າໃຫຍ່ກໍຄືກັນເດ້ເນາະ. ສາຍຟ້າໃຫຍ່ກໍຄືກັນເດ້ ເນາະ. ແມ່ເຖົ້ານະມາຫາກົບ ຄິດວ່າຖົງ 50 ພັນ. ບາດກໍບໍ່ບາດ ຖົງເທົ່າໃດແມ່ເຖົ້າ? 30 ຊື້ໄວ້ກ່ອນວ່າ. ເອີຍເນາະ ບາງທີເຂົາເຈົ້າເພິ່ນເອົາໄປປ່ອຍເປັນຄັກຢູ່ເນາະ. ຊື້ເຮັດສຸກຊິນຳນຳກັນ. ມັນຢາກຍ້ອນແສງເນາະວ່າຈິດ. ມັນສຸກແລ້ວກໍບໍ່ເປັນຫຍັງ ລາວກໍໄດ້ເນາະ. ໂອ້ ໂອ້ ກຳລັງຂຶ້ນໄດ້ນີ້ບໍ່ພໍ່? ແມ່ນວ່າເຮົາໄລ່ເທິງມາລຸ່ມ ລົງມາລຸ່ມເລີຍນີ້ເນາະ. ມັນຈັ່ງບໍ່ເປື້ອນ. ໂດຍ ເດ້ກໍບໍ່ຄຳ ເດ້ບໍ່ຄຳ. ແລ້ວບໍ່ ເນາະ ຢືນຢູ່ ເນາະ. ນ້ຳເຂົາເວົ້າ ຫິວນ້ຳເຂົາຖອກມາໄວ້ນີ້ນະ. ຫິວນ້ຳ ນ້ອງສາຍຟ້າ ໄປຕັກນ້ຳ. ຫິວນ້ຳ ພາມັນໄປ. ຫິວນ້ຳ ຫິວນ້ຳ ໄປເລີຍ ໄປເລີຍ. ໃສ່ເນາະ ຮະ ເຮົາສູບມາໃຫ້ບໍ່? ບໍ່ແລ້ວ ຕັກໃນຖັງ ເຈົ້າຕັກຫວານ. ເບິດເລີຍ. ໃຊ່ວ່ານ້ຳເຕັມອຸເຕັມແອ່ງວ່າ ມາເດີ ມາເດີວ່າ ໂອ້ຍ ຕົວະນີ້ນີ້ເນາະ ວ່າຈະຢູ່ພຸ້ນກໍແລ້ວ ຈັ່ງຊິມາ ຕົວະຊ່າງອັນນີ້ນີ້ ຕົວະຄັກຕົວະແນ່ ວ່າຊິຄືເກົ່າ ວ່າຊິໃຊ້ ວ່າຢູ່ມາໃໝ່ຕິ ມີເບິດແລ້ວວ່າ ຕົວະຊ່າງວ່ານ້ຳເຕັມແອ່ງແລ້ວຕິ ໃຫ້ມາໄວໆ ແມ່ນບໍ່? ກໍເຮັດແຕ່ວານນີ້ແຮງກະຕຶກເຈົ້າ ຄືຂ້ອຍຫັກກະຕຶກກະຕຶກກະຕຶກມາແລ້ວ ກິນນ້ຳແດງ ໄຜກິນເຂົ້ານະ ກິນນ້ຳແດງ ກິນຫຼາຍວ່າ ໂຕ ເພື່ອໂບກແລ້ວນີ້ກໍຖືວ່າສົມຄວນເຕີບຢູ່ເນາະພໍ່ ແມ່ນ ມັນ ເຮົາມາໄລ່ແທ້ ປົກກະຕິກໍເຮົາຢູ່ສອງມື້ຕໍ່ຫ້ອງເຮົາຢູ່ ແລ້ວເຮົາໄລ່ແທນບໍ່? ສອງມື້ ເຮົາບໍ່ໄດ້ກັບ ສອງມື້ຕໍ່ ມາລົດແນ່ມື້ເຊົ້າມື້ນີ້ ປົກກະຕິຕື່ນມານີ້ເຮົາມາເອົາລົດ ເອົາ ກຳລັງມາເຮັດມື້ນີ້ບໍ່ນີ້? ແມ່ນ ບໍ່ຄ່ຳເດ້ ເນາະ ບໍ່ຄ່ຳເດ້ນີ້ ບໍ່ແມ່ນ ທະເລ ອາຊະລີບໍ່ໄດ້ມາ ເພິ່ນພາພັນລະຍາເພິ່ນໄປກວດເບິ່ງທ້ອງ ແລ້ວ ພາໄປກວດທ້ອງຢູ່ ເພິ່ນມີນ້ອງກໍໄດ້ຫະ ຊື້ສູບມາເດີ ມາສູບ ສູບທ້ອງ ເບັງຂຶ້ນ ວົງບໍ່ສູບກໍໄດ້ນີ້ ເບັງແລ້ວຕິ ເບັງແລ້ວນີ້ ໃຫ້ນ້ຳນະ ໄປ ໄປເອົານ້ຳໄປ ໄປຫຍຸ້ມນ້ຳໄປ ໄປ ຢູ່ໄດ້ຢູ່ບໍ່ນ້ອງ ໄດ້ປະ ຢູ່ໄດ້ຢູ່ບໍ່? ໂອ້ ບໍ່ເກີນກຶ້ນໜຶ່ງ ໂອ້ຍ ເອີຍ ທັງບັກໃຫຍ່ຈັ່ງໄດ້ ບໍ່ເກີນກຶ້ນໜຶ່ງ ຖືວ່າຄ່ອຍເຮັດໄປ ແຕ່ວ່າຊ່ວງນີ້ທາງພໍ່ຊ່າງເພິ່ນກໍຖືວ່າມີຂ່າວດີເຂົ້າມານຳບໍ່ພໍ່ຊ່າງ? ຄືເຫັນແວ່ວໆຢູ່ໃນຄລິບເນາະ ໂດຍ ເປັນຈັ່ງໃດກໍພໍ່ຊ່າງ ເປັນຈັ່ງໃດ ມີຂ່າວດີແບບໃດນີ້? ໂອ້ ຂ່າວດີເພິ່ນເຈາະນ້ຳໃຫ້ ຊື້ໄມ້ໃຫ້ ເພິ່ນເຈາະນ້ຳໃຫ້ເນາະ ດີເດ້ ນ້ຳສະດວກແລ້ວ ສະດວກ ເຊົ້ານີ້ກໍສູບຢູ່ ໃຊ່ ຢູ່ໝ່ອງຕັ້ງເສົາພຸ້ນເດ້ເນາະ ແມ່ນ ທາງເຂົ້າຫັ້ນແຫຼະ ເຫັນດອກ ໂອ້ ເຮົາຍັງບໍ່ເຫັນຈັກເທື່ອໃນເຮືອນເດີ ເວົ້າຕົງ ໆ ໄດ້ກັບທາງແວ່ດົງຢາງ ແນມມາບ່ອນຫັກໄມ້ຫຼາຍໆຫັ້ນແຫຼະ ຕົງຂ້າມກັນນະວ່າເນາະ ແມ່ນ ຍັງບໍ່ເຄີຍເດ້ ຍັງບໍ່ເຄີຍ ໜາວຫັ້ນ ມັນໜາວກໍດັງໄຟ ເຫັນດອກຟືນໃນເງົາໄມ້ມັນນັ້ນແຫຼະ ດັງໄວ້ດີ ມີໂອກາດຊິແວະເດີເນາະ ໂດຍ ໃກ້ແລ້ວເດ້ ຄືຈະວ່າຄຸ້ມຕົວນີ້ກໍ ບໍ່ໄດ້ແວະ ບໍ່ໄດ້ ຮະ ເພິ່ນລະບໍ່ນະ ຮຽບຮ້ອຍ ແຕ່ຊິແຫ້ງໃຊ່ມັນຍັງປຽກ ໂອ້ ໜ້ອຍໜຶ່ງ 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 ປະມານ ເນາະ ບໍ່ເປັນຫຍັງ ເຈົ້າບໍ່ໄດ້ສັກດິ ຍັງ ໃສ່ຂີ້ຄຳບໍ່ສັກ ເວົ້າບໍ່ດີສາມີລາໃຫ້ເດ້ ພີ່ນ້ອງ ແມ່ນັ້ນກໍເອົາເຄື່ອງເຄື່ອງຊັກ ບາງເທື່ອເຄື່ອງຊັກແລ້ວກໍມາຊັກເອງອີກ ມັນໝອກເດ້ ໂທ້ ພີ່ນ້ອງເອີຍ ສະບາຍດີເດີເນາະ ຄືໄດ້ເຮືອນງາມແທ້ນ້ອງສາຍຟ້າ ຮະ ໄດ້ເຮືອນງາມແທ້ນີ້ເນາະ ເອີ ທາງພໍ່ເພິ່ນໄປເອົາເອງບາດນີ້ ທາງຊ່າງເພິ່ນວ່າ ໂອ້ຍ ໃຊ້ກໍເອງເນາະ ດຽວເຮົາຊິເບິ່ງກ່ອນເດີ ຂໍອະນຸຍາດເລາະເບິ່ງກ່ອນ ມີຫຍັງຫຳ ມີຫຍັງຫຳນະ ມີຫຍັງອັນນີ້ນະ ນົມບໍ່? ນົມແມວ ເອົາໄວ້ ເຈົ້າຈະໄປກິນເດ້ນົມແມວ ເອົາໄວ້ ເຈົ້າຈະເອົາແມວ ຮະ ໄປເກືອ ຈະໄປເກືອແມວ ນົມມະ ເຫັນບໍ່ ລູກຖ້ວຍ ເດັດບໍ່ ນີ້ບໍ່ ລອງເອົາໄປເກັບໃສ່ກະສອບເດີ ເກືອແມວ ກິນໄດ້ເລີຍ ວຽກຖະໜັດເນາະ ສີເລີຍຕິ ສີເລີຍ ສີເລີຍ ບໍ່ໄດ້ຢູ່ ກິນອີກເບິດບັກແຕງ ກິນ ກິນບໍ່ ຂອງກິນບໍ່ ນີ້ມັນຫຍັງນີ້ ນົມ ນົມ ນົມແມວ ນີ້ໄດ້ ຄົນແຫຼະ ແມວນີ້ ມັນເປັນ ເອົ້າ ມັນເປັນອັນນີ້ບໍ່ຊະ? ມັນເປັນປາແມ່ນບໍ່? ເອີ ເອົ້າ ເປັນຂອງປາທູເນາະ ຊີມບໍ່? ໂອ້ ຈະໃຫ້ກັນຊີມຫົວອາຫານແມວນີ້ ກິນຄືປາກະປ໋ອງ ໂຕບຸນຊີມເບິ່ງໄດ້ ເຈົ້າຊີມເບິ່ງໄດ້ບໍ່? ມັນເປັນເນື້ອບົດເນາະ ເຈົ້າເຄີຍຊີມບໍ່ນີ້? ບໍ່ບຸນຊີມໃຫ້ລະ ໃຜ? ບໍ່ບຸນຊີມ ບໍ່ບຸນຊີມໃຫ້ ຖິ້ມອີ່ຫຼີແຫຼະ ມັນເປື້ອນນະ ມັນເປື້ອນ ເກັບໄວ້ກັນ ມັນຊິຖິ້ມໄປທີ່ເບິດ ຖິ້ມຢູ່ໄທຕິ ແມວໄປໃສອີກລະ ຫູດັງດີເນາະ ໄດ້ກິນນະ ໂອ້ ກິນເສີຍ ຫູດັງດີແມວເນາະ ເອົ້າ ຄືຕອນນັ້ນແຫຼະ ຕອນໃດ? ນ້ອງສາຍຟ້າເກືອແມວ ພີ່ນ້ອງເອີຍເນາະ ອ້າຍຈະໄປໃສ? ມັນໄປຫຼິ້ນບຸນ ໄປຫຼິ້ນບຸນ ຫຼິ້ນບຸນ ຫຼິ້ນບຸນໃສຫຳ? ບ້ານປະຕູ ບ້ານປະຕູ ເພິ່ນແຈກບໍ່? ເພິ່ນແຈກເນາະ ໄປ ຄັກແລ້ວເຮືອນນ້ອງສາຍຟ້ານີ້ ກໍເພິ່ນເບິດເລີຍເນາະ ໂບກແລ້ວ ທາສີບັດນີ້ ບໍ່ທາກໍໄດ້ດອກສີເນາະ ໂບກແລ້ວ ແລ້ວກໍພໍ ຄັກເລີຍຕິ ຄັກແລ້ວ ຕອນແລກກໍຄິດວ່າ ຕອນແລກກໍວ່າຊິກໍ່ໄວ້ແບບຊີ້ຊື່ເນາະ ຕໍ່ມາກໍຄືວ່າແລ້ວ ມັນກໍຖືວ່າຍັງບໍ່ແລ້ວເນາະ 3 ແມັດ 70 3 ແມັດ 70 ລອບນອກນີ້ໄປທາງແອວ ມັນກໍ 4 ແມັດເລີຍ ໄດ້ຫຍັງກິນກັບເຂົ້າມື້ນີ້? ເອົາລະ ຊີ້ນແຫ້ງ ຊີ້ນແຫ້ງ ໄດ້ຊີ້ນແຫ້ງບໍ່? ມີແຕ່ຄົນໃນ ຮະ? ມີແຕ່ຄົນໃນຫ້ອງ ກິນແລ້ວບໍ່? ອໍ ມີໃຜແດ່ມາຫາມື້ນີ້? ຫຼາຍຄົນບໍ່? ສາວບຸນ ບ່າວຫວຽດ ບຸນຍອງ ແລະ ບ່າວໄຊ ໂອ້ ບ່າວວີມາຫຼິ້ນນຳຢູ່ບໍ່ ບ່າວວີ? ມື້ແລງ ຮະ? ມື້ແລງ ມື້ແລງບໍ່ເພິ່ນມາ? ໂດຍ ເພິ່ນຂີ່ລົດຈັກມາບໍ່? ຂີ່ລົດໄດ້ຢູ່ ອໍ ເພິ່ນກໍໄປ ເຫັນເພິ່ນໄປຊື້ດອກຊື້ຢາງເນາະ ລາວຊື້ຢາງ ແມ່ນ ລາວຊື້ຢາງ ເອົາຊື້ເບິດທຸກຢ່າງ ພໍ່ຄ້າຄືກັນແລ້ວລາວກໍ ໂອ້ໂດຍ ລາວຂະໜາດເລີຍພີ່ນ້ອງເນາະ ເຈົ້າ ນີ້ກໍຂ້ອຍເຮັດງານໂຕ ວີເນາະ ມາເທື່ອໃດ ແຕ່ນ້ອງສາຍຟ້າ ຢູ່ເຮືອນນີ້ນະ ວີບໍ່ຄ່ອຍເຫັນປານໃດ ຄ່ອຍເຫັນເນາະ ເອົາ ກໍຖືວ່າຕອນນີ້ກໍຢູ່ໃນ 80 ເປີເຊັນເນາະ ແມ່ນ ເຮືອນນີ້ ບໍ່ແຊນແມວກິນເບິດກໍບໍ່ເບິດ ບ່າວວ່າຄິດວ່າຊິຍັງໜ້ອຍໜຶ່ງ ມັນກິນເບິດບໍ່ແຕ່ເກົ່າ? ເບິດ ມັນກໍຕຸ້ຍພີເດ້ ຫົວອາຫານບ່າວຊື້ມາໃຫ້ໄດ້ເບິດແລ້ວບໍ່? ຫົວອາຫານບ່າວຊື້ມາໃຫ້ເບິດແລ້ວບໍ່ວະ? ຍັງ ຍັງຢູ່ ແຕ່ວ່າລາວ ຕຸ້ຍຄັກເນາະ ຄືເຈົ້າຂອງເລີຍນະ ເອົາລູກກຸນແຈຕົກ ເອົາເລີຍ ພໍ່ກໍກິນເກັ່ງ ແມ່ກໍກິນເກັ່ງ ຈັ່ງຊີ້ ຮະ? ໄປ ໃຜ? ລົດຖີບ ລົດຖີບ ລົດຖີບມັນເປັນຫຍັງ? ຂີ່ລົດຖີບ ອໍ ຂີ່ລົດຖີບໄປ ເພິ່ນຂີ່ລົດຖີບໄປບໍ່? ໄກບໍ່? ຂີ່ແຖວນັ້ນ ຂີ່ໄປໃສ? ເຮົາຊິຂີ່ ເອົາ ຂີ່ໄປໃສ? ຂີ່ຫຼິ້ນ ຂີ່ຫຼິ້ນນີ້ ໂອ້ຍ ໂອ້ຍ ບໍ່ຂີ່ກໍໄດ້ດອກ ນີ້ພໍ່ຊ່າງເຮັດວຽກຢູ່ ເອົ້າ ຖ້າລາວກ້ອຍແລ້ວ ເຮົາກໍ ເຈົ້າຂຶ້ນປູນບໍ່? ເຈົ້າຂຶ້ນປູນນຳເພິ່ນບໍ່? ເຮັດບໍ່ເປັນ ປູກໄດ້ໝາກແຕງນະ ປູກໄດ້ ບໍ່ວ່າ ຈະໄດ້ກິນໝາກຕິ ໄປ ແມ່ນແລ້ວ ຍັງບໍ່ໄດ້ກິນໝາກ ຍັງວ່າຈະວ່າປູກພໍໄດ້ກິນໝາກປຸບໂລດ ໄປ ໄປເບິ່ງໄວ້ ປູກເອົາ ຮະ? ເຮັດແບບໃດນະ? ປູກວານນີ້ກິນໝາກເລີຍ ປູກວານນີ້ໄດ້ກິນໝາກມື້ນີ້ເລີຍ ໄວແທ້ວະ ນ້ອງສາຍຟ້ານີ້ພີ່ນ້ອງເອີຍເນາະ ອັນນີ້ມັນຍັງຄືເອົາເພິ່ງປົກໄວ້ອະ ຜັກບົ້ງບໍ່? ແບບວ່າເຮົາຂຸດຫຼັກຂຶ້ນໄດ້ກະເອົາຕາໜ່າງມາອ້ອມ ເຈົ້າຂອງມາເບິ່ງແລ້ວ ມັນອອກແລ້ວບໍ່? ຊິວ່າຊິເຂົ້າໃນໃດລະບັດນີ້? ຊິເຂົ້າລົມຢູ່ບໍ່ລະ? ມັນຊິລົມຢູ່ບໍ່ນີ້? ມັນບໍ່ລົມເດ້ນີ້ ຮະ? ບໍ່ເປີດກໍໄດ້ດອກ ໃສ? ມັນອອກ ມັນອອກແລ້ວ ເຂົ້າມາແລ້ວນະ ຢ່າລືມປິດໄດ໋ ມີແນວມາຢຽບໄດ້ ຜູ້ມັນອອກໄປໄດ້ ຜັກຫຍັງຈະອອກໄປນະ? ຜັກຫຍັງຈະອອກ? ຜັກບົວ ຜັກບົວ ຜັກບົວຫົວນີ້ບໍ່? ໂດຍ ຜັກບົວແດງ ຜັກບົວແດງ ຫົວແດງຫັ້ນເດ້ ແຕ່ມັດໄວ້ຄືເກົ່າໄດ໋ ມີແນວເຂົ້າໄປຢຽບ ບໍ່ໄດ້ກິນຊ້ຳເດ້ຜັກອະ ຢູ່ແລ້ວ ໄກ່ ຫ້ອຍໄກ່ເຂົ້າເດີ ມັນຊິຂາຊະເດີ ພໍໄດ້ບໍ່ນ້ຳມັນນີ້ ພໍໄດ້ບໍ່ນ້ຳນີ້ ນີ້ ໃສ ແລະ ໃຜຫວ່ານນີ້ ໃຜປູກ? ເຈົ້າບໍ່ປູກນີ້ນະ? ປູກກັບບ່າວແກ້ວບໍ່? ເນາະ ພີ່ນ້ອງເອີຍ ທາງນ້ອງສາຍຟ້າເພິ່ນພາເບິ່ງສວນຜັກເພິ່ນ ພີ່ນ້ອງເອີຍ ອອກບໍ່ໄດ້ໃດເນາະ ຍັງອັນນີ້ ນີ້ ນີ້ເບິ່ງ ອັນນີ້ຜັກຫຍັງນີ້ນະ? ນີ້ເດ້ ຜັກຊີ ແລ້ວກໍບັກ ອັນນີ້ຜັກດອກ ອັນນີ້ຜັກກາດດອກ ໃຫ້ບັກແຕງປູກໄປຊັ້ນບໍ່ຊະ? ທຳມະດາວ່າເອົາດິນຖົມນຳ ໄດ້ກິນໄວດີເນາະ. ປູກວານນີ້ ມື້ນີ້ໄດ້ປີ້ງກິນແຫຼະ. ໂອ້ ຄັກອີ່ຫຼີ ນ້ອງສາຍຟ້ານີ້. ມະເຂືອເດ້ຊະ. ໃຊ່ເນາະ ໂຕນີ້ຍັງບໍ່ໄດ້ມີຫຍັງບໍ່ນີ້? ຍັງບໍ່ໄດ້ປູກຫຍັງໂຕນີ້ເນາະ. ຍັງບໍ່ໄດ້ປູກຫຍັງໂຕນີ້. ດູຂອງປ້ອມ ຜັກບົວອັນນັ້ນເລີຍນີ້ເນາະ. ເຮັດຂອງປ້ອມນີ້ ໄປປົນກັນແລ້ວບໍ່ນີ້ນະ? ປູກປົນກັນໂລດເນາະ. ມັນກໍແຕກໄດ້ ຜັກຫອມປ້ອມ. ນີ້ຫອມປ້ອມແຕກແລ້ວນີ້. ໂຕນີ້ນະ ມັນຈະອອກຊ້າແດ່ ໂຕນີ້ນະ ຜັກຫອມນະ. ເຈົ້າແຊ່ນ້ຳໄວ້ຢູ່ບໍ່ຕອນຊິປູກອະ? ແຊ່ໄວ້ຈັກຄືນ? ສອງມື້. ແຊ່ສອງມື້ບໍ່? ແຊ່ມື້ໜຶ່ງ. ມັນຈັ່ງອອກໄວ. ຫົດນ້ຳເຊົ້າແລງເດີ. ສາມມື້ນະ. ຮະ? ສາມມື້ນະ. ສາມມື້. ຫົດນ້ຳຕອນເຊົ້າຕອນແລງເດີ. ມັນຈັ່ງອອກໄວ ຈັ່ງໄດ້ກິນໄວ. ແລ້ວກໍເອົາຂີ້ຝຸ່ນມາໃສ່ບັດນີ້. ມີບໍ່? ມີບໍ່ຂີ້ຝຸ່ນນະ? ມີຢູ່. ຫຼັງໄດ້ຂີ້ຝຸ່ນໄກ່ ຂີ້ຝຸ່ນຂີ້ໄກ່ກໍໄດ້. ນີ້ ມີບໍ່ຂີ້ໄກ່ຢູ່ຫະ? ເອົາຂີ້ໄກ່ນະມາໃສ່ແຮງງາມ. ແລ້ວບໍ່ໃສ່ຫຼາຍເດ້ ໃສ່ຫຼາຍມັນຊິຕາຍ. ໃສ່ພໍເປັນປຸຍ ເພື່ອງມັນອອກເລີຍໃຫ້ມັນເນົ່າ. ເພື່ອງບໍ່ເປັນຫຍັງດອກ ເຮົາຫວ່ານໃສ່ເລີຍອັນນັ້ນນະ. ເກາະໄວ້ ໃຫ້ໄກ່ເຂົ້າໄປຊະໄດ໋. ນີ້ ມັດໄວ້. ຕ້ອງປູກຂະຫຍາຍເອົາອີກບາດແຫຼະ ບາດມັນອອກ. ພີ່ນ້ອງເອີຍ ພວກແຮ່ຊາຍທີ່ເພິ່ນເຄິ່ງໄວ້. ເຈົ້າຖີບຂ້ອຍໄປ. ຮະ? ເຈົ້າຖີບໄປ. ຖີບໃສ? ບໍ່ເອົາກໍຢ່າເນາະ ໄປ ບໍ່ຂີ່ກໍຢ່າ. ເຈົ້າຍັງບໍ່ທັນແຍ່ລົງ. ຮະ? ບໍ່ຂີ່ກໍໄດ້ດອກ. ເຄິ່ງແລ້ວລະຊາຍນີ້. ເຄິ່ງແລ້ວ. ເຄິ່ງແລ້ວພຸ້ນແຫຼະ. ໄປຍ່າງເຂົ້າ ເອົາໃສ່ເກີບເນາະ ນ້ອງສາຍຟ້າ. ເຫັນບອກແມວກິນເບິດຫະ. ໃຜ? ວ້າ ມີໝາຕົວໜຶ່ງກິນນີ້ ມາກິນຕໍ່ນີ້. ວ້າວ ເຫັນແລ້ວ ເປັນໝາກລົກຊ່ຳ ອັນໝາກແຕງນ້ອງສາຍຟ້າເດ້. ແມ່ນແຫຼະ. ໂອ້ຍ ເຫັນເຄືອແຕງ. ເອົ້າ ມື້ນີ້ລາວຈະປູກວານນີ້ໄດ້ກິນເລີຍມື້ນີ້ເບາະ. ຖາມສູດລາວເລີຍກວ່າ. ໃຊ້ສູດໄປເລີຍເນາະ. ບອກໜ່ອຍນະ ບອກສູດໜ່ອຍກວ່າ ນ້ອງສາຍຟ້າ. ປູກວານນີ້ໄດ້ກິນນີ້ເລີຍເບາະ. ໂອ້ຍ ໂຫດໂພດ. ມາ ວ່ານີ້ໄດ້ກິນ. ດຽວຊື້ມາເຈົ້າກໍປູກຕາມຫຼັງ. ຄັກດີເນາະ ກິນເນາະ. ໂຕ ຂຶ້ນປູນເນາະເພິ່ນເຮັດເປັນຢູ່ບໍ່ ວ່າເຂົາເຈົ້າໃຫ້ເຈົ້າເຮັດ ເຮັດໄດ້ບໍ່? ໂອ້ ເນາະ ຢາກຄິດຍາກຢູ່ເດ້ຂ້ອຍນີ້. ບໍ່ ຄັນເຮົາເຮັດກັບໜ້າວຽກໂຕນີ້ ມັນກະຊິຄ່ອຍພັດທະນາໄປດອກເນາະ. ແຕ່ຕອນແລກກະບໍ່ຮູ້ເດ້ບໍ່? ຄັນວ່າຢາກລອງເນາະ ຕອນແລກເຮົາກະຊິບໍ່ຄ່ອຍຮູ້ປານໃດ ແຕ່ເຮົາເຮັດໄປເລື້ອຍໆ ເຮົາຮູ້ຈັກຈັງຫວະ ຮູ້ຈັກສູດມັນເດ້. ໄປ ມັນໄດ້ເຂົ້າໜ້າວຽກເຈົ້າຂອງແດ່ເນາະ. ບໍ່ເປັນກໍຕ້ອງຮຽນຄືເວົ້າຫັ້ນແຫຼະ ຕ້ອງອ່ານໄດ້ເນາະ ຊິເຮັດໄດ້ໃດ. ບໍ່ໄດ້ມັກແຕ່ກີ້ໄດ້ດຳນີ້. ບໍ່ໄດ້ເນາະ ບໍ່ໄດ້ເນາະ. ອໍ ຕົວເອງຖືກກຳນົດມາເປັນຊ່າງນີ້ເດ້ເນາະ ລ້ຽງບໍ່ໄດ້ແລ້ວເນາະ. ວ່າຕອນຊິມັກແຕ່ກີ້ ຂຽນໜັງສືກະຂີ້ຄ້ານຊິຂຽນແນ່ ມີແຕ່ແຕ້ມຮູບຫັ້ນແຫຼະ. ແຕ້ມໃຫ້ເພື່ອນ ແຕ້ມຮູບຫັ້ນຮູບນີ້ ຮູບລົດຮູບລາງໄປ. ຊ່າງເອງບັດນີ້ຕິ. ເພາະວ່າເຮົາຂຶ້ນປູນນີ້ ມັນຕ້ອງລໍໃຫ້ມັນແຫ້ງເນາະ ວ່າຊັ້ນ ປັ່ນໄດ້ເນາະ. ໃຫ້ມັນແຫ້ງ ແລ້ວປັ່ນໃໝ່. ຂຶ້ນໄປເລື້ອຍໆ ມັນພຽງແລ້ວກະ ກະວ່າມັນໝັ້ງແລ້ວກະສາມຫຼ່ຽມປາດບັດນີ້ເນາະ. ປາດເຂົ້າໄປ ໝ່ອງໃດມັນບໍ່ພຽງ ມັນນູນກະ ມັນກະຈະພຽງກັນເອງ ພີ່ນ້ອງເອີຍ. ເຂົ້າກັນຄັກປານຫຍັງບັດນີ້. ມັນໜາວເດ້ຊ່ວງນັ້ນເດ້ ຊ່ວງນັ້ນມັນໜາວ. ຖືວ່າຫຼາຍຜາເຕີບເດ້ເນາະ ຕອນກໍ່ກໍໄວໄປຢູ່ອີກແບບໜຶ່ງເນາະວ່າຊະ. ແມ່ນ ບັດຕອນຊ້ານີ້ ກໍ່ກັບໂບກນີ້ ກໍ່ນີ້ຊິໄວກວ່າ ກໍ່ນີ້ຄືຊິໄວກວ່າໂບກເລີຍພີ່ນ້ອງເນາະ. ເພາະວ່າກໍ່ນີ້ມັນເປັນ ມັນຈະໄວເນາະ ຄືເຮົາໂບກບັດມັນມີຂ້າງນັ້ນຂ້າງນີ້ແມ່ນບໍ່ລະ ສອງຂ້າງເດ້ ຮັບກັນເລີຍ. ຖືວ່າໃຊ້ເວລາພໍສົມຄວນຢູ່ພີ່ນ້ອງເອີຍ. ມັນ 2 ລ້ານເນາະ 2 ລ້ານສອງຂ້າງ. ມື້ດຽວບໍ່? ໄປ ຢ່າໃຫ້ອະໄພລາວ. ຢ່າເອົາສູດພໍ່ສິງບໍ່? ເອີ ຢ່າເອົາສູດພໍ່ສິງ. ພໍ່ສິງຍັງວ່າ 3 ເດືອນນະ ນີ້ມື້ດຽວໜຶ່ງໃຫ້ອະໄພລາວຊະ. ມື້ດຽວເຫລອ? ບໍ່ໄດ້ອາບນ້ຳມື້ໜຶ່ງບໍ່? ໄດ້ຢູ່ຊະ. ໄດ້ຢູ່ ໄດ້ຢູ່ ໄດ້ຢູ່ມື້ໜຶ່ງ. ຂາດເນາະ. ແຕ່ວ່າຊິມີມື້ສອງບໍ່ຈັກ. ໄປຊະ. ນີ້ບໍ່ ກັບເຂົ້າເພິ່ນນີ້ບໍ່? ເອີ ຫິບເຂົ້າມາແລ້ວນະ. ກິນແຕງນີ້ອີ່ມແລ້ວ ລາວບໍ່ຢາກກິນເຂົ້າຊັ້ນບໍ່ຈັກ. ວ່າຢູ່ແຕງນີ້ ນັ່ງນອນພຸ້ນຢູ່ຫຼືວ່າ ນອນໄດ້ຈ້ະ. ຄົວເພິ່ນຄືເວົ້າເນາະ ແລ້ວບໍ່ຈິດ. ມັນຈະໂກນເນາະ ຫວ່າງນີ້ເນາະ. ມັນຫຼຸບ ຫຼຸບເນາະ. ແຕ່ຍາມຝົນບໍ່ຈິດວ່າມັນອັ່ງແນ່ນອນແຫຼະນີ້ເນາະ. ເອີ ແນ່ນອນຢູ່ແລ້ວ. ເອີ ນ້ຳອັ່ງໂລດໄດ້ນີ້ ນ້ຳຖ້ວມບໍ່ໄດ້. ແລ້ວບໍ່ຈະເຮັດຫ້ອງນ້ຳສູງໄວ້ນະ ເນາະ ສູງ ເປີດຫົ່ມເນາະ. ໄປ ພີ່ນ້ອງເອີຍ. ຂຸດກະປູ. ສະບາຍດີເດີ. ເອີ ສະບາຍດີ. ເບົານ້ອງສາຍຟ້າຊວນຂຸດກະປູແຫຼະ. ເບົາຂຸດບໍ່ເຖິງ. ອາຍຸຂຸດກະປູ. ຮະ? ຂີ່ລົດຕິຂ້ອຍວ່າ. ຂີ່ລົດ ຂີ່ລົດບໍ່? ຂາສັ່ນໄວ້ຂີ່ຖີບ. ໂອ້ຍ ຂຸດກະປູກໍຄືກັນແລ້ວ ເພື່ອຊິຂຸດເຖິງ. ແຮງຍາມໜາວ. ເອີ ແກງກິນບໍ່? ເອົາໄປຈີ່. ເອົາໄປຈີ່ ເອົາໄປຈີ່ຊົດນ້ຳບໍ່? ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງນ້ອງເພິ່ນຊວນອັນຂຸດອັນຫຍັງ ເນາະ. ເອົາ ພີ່ນ້ອງເອີຍເນາະ ກະດຽວທາງບ່າວແສນກະຊິໄດ້ຂໍລ່ຳລາໄປກ່ອນເດີພີ່ນ້ອງເດີເນາະ. ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ສຳລັບມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ທາງບ່າວແສນກະມາຢ້ຽມຢາມຖາມໄຖ່ທາງນ້ອງສາຍຟ້າພີ່ນ້ອງເອີຍ ບໍ່ໄດ້ມາຫຼາຍມື້ເນາະ. ແລ້ວກະກັບຊິເຂົ້າໄປອັນບ້ານນ້ອງລຳຄານແດ່ ຊິເຂົ້າໄປອັບເດດເບິ່ງປະຕູເນາະ. ແລ້ວກະທາງນ້າບ່າວເພິ່ນບອກໃຫ້ບ່າວແສນຊື້ຜ້າກະຈາດໄປໃຫ້ຢູ່ແຜ່ນໜຶ່ງ ເພິ່ນຈະເອົາໄປຂັງອີກໝ່ອງໜຶ່ງຫັ້ນນະພີ່ນ້ອງເອີຍເນາະ. ກໍເລີຍວ່າຊິເຂົ້າໄປແລ້ວກະຊື້ຜ້າກະຈາດໄປໃຫ້ເພິ່ນແຜ່ນໜຶ່ງ ແລ້ວກະກັບເຂົ້າໄປອັບເດດເບິ່ງປະຕູຫັ້ນແຫຼະເນາະ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ ສະບາຍດີເດີພີ່ນ້ອງເດີ.